ໄດ້ຢູ່ບໍ່ເດ້ນີ້? ອຶບ ທາງມັນບໍ່? ໄມ້ບໍ່? ຕົ້ນມັນ. ໂອ້ ຫັກອອກໄດ້ບໍ່? ມັນ ອ້າຍຕ້ອງໄປແບບນີ້ ໄປພີ້ ໄປພີ້ແນວໜຶ່ງເນາະ. ໂດຍ. ໂອເຄ ໂອເຄ. ໂອ້ ພີ່ນ້ອງເອີຍ ປູກແປງທາງໃຫ້ອ້າຍເດີ ບັດນີ້ເດີ. ໂດຍ. ເຂົ້າມາຕົ້ນໝາກກະທົ່ງກະທັນນີ້ ສ້ອມໃຫ້ແດ່. ເບິ່ງທາງໃຫ້ອ້າຍແດ່ ເພາະວ່າຊິໄດ້ທ່ຽວມາເລື້ອຍຢູ່ເນາະ ແກ່ນັ້ນແກ່ນີ້ມາເດ້ພີ່ນ້ອງເອີຍ. ອາຍຸນ້ອງເພິ່ນແຮງຫຼາຍຢູ່ພີ່ນ້ອງເອີຍເນາະ. ໂອ້ໂທ້ ແບກເລີຍເນາະ. ໂອ້ ເກັ່ງອີ່ຫຼີຜູ້ນີ້ພີ່ນ້ອງເອີຍເນາະ. ໂດຍ. ສະບາຍດີນ້ອງ. ສະບາຍດີ. ຊື່ນີ້ໃດກໍນ້ອງເຈົ້ານີ້? ພີ້ໆ ມາຢືນຮຽງກັນເບິ່ງຢູ່ເນາະ. ຫົວເພັງຫົວເລີຍພີ່ນ້ອງເອີຍ ໜ້າຕາຄ້າຍກັນເລີຍ. ອັນນ້ອງຜູ້ທີ່ເພິ່ນຢູ່ຄຸກນີ້ກໍແບບນີ້ບໍ່? ແບບດຽວກັນ. ເປັນນີ້ໃດລາວ? ລາວດຳໆ. ສູງກວ່າຊຸມເຈົ້າບໍ່? ໂດຍ. ເອົາ 30 ກວ່າແລ້ວເນາະ 30 ນີ້ກວ່າຢູ່ ປະມານຮອດຈັກ 50 ພີ່ນ້ອງເອີຍ. ເອົາເດີ ເດີ ອຶບ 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 ເດີ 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 ເຊ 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 ໂອ້ ໂອ້. ໂອ້ ໄດ້ຢູ່ບໍ່ນໍເນາະ ພີ່ນ້ອງເນາະ. ອຶບ ຄ່ອຍໄປ ຄ່ອຍໄປ. ອັນນີ້ທາງລົງເຮືອນຂອງນ້ອງຕະໂລະເພິ່ນເດີ ພີ່ນ້ອງເດີເນາະ. ໂອ້ ຕົ້ນກະທັນຕັນທາງບາດນີ້ພີ່ນ້ອງ ໄດ້ຢູ່ບໍ່ເດ້ນີ້? ອຶບ ອຶບ ໂອ້ ຕ້ອງໃຫ້ອັນຕະໂລະມາຈັດການແດ່ນີ້ພີ່ນ້ອງເອີຍເນາະ. ບໍ່ໄດ້ເດ້ນີ້. ລົດຂ້ອຍຫຼັງອີກ ອີກ ອີກ ພີ່ນ້ອງເອີຍເນາະ. ທາງອັນນ່າ ເພາະວ່າມັນບໍ່ມີລົດທ່ຽວເດ້ພີ່ນ້ອງເອີຍເນາະ. ຄົນກໍບໍ່ຄ່ອຍໄດ້ປົວໄດ້ແປງ. ອຶບ ເດ້ ໃສ່ ມາເບິ່ງຢູ່ຕະໂລະ ມີຫຍັງເກາະກີ້ນີ້? ມີແນວຕັນທາງມັນບໍ່? ໄມ້ບໍ່? ຕົ້ນມັນ. ໂອ້ ຫັກອອກໄດ້ບໍ່? ມັນ ອ້າຍຕ້ອງໄປແບບນີ້ ໄປພີ້ ໄປພີ້ແນວໜຶ່ງເນາະ. ໂດຍ. ໂອເຄ ໂອເຄ. ໂອ້ ພີ່ນ້ອງເອີຍ ປູກແປງທາງໃຫ້ອ້າຍເດີ ບັດນີ້ເດີ. ໂດຍ. ເຂົ້າມາຕົ້ນໝາກກະທົ່ງກະທັນນີ້ ສ້ອມໃຫ້ແດ່. ເບິ່ງທາງໃຫ້ອ້າຍແດ່ ເພາະວ່າຊິໄດ້ທ່ຽວມາເລື້ອຍຢູ່ເນາະ ແກ່ນັ້ນແກ່ນີ້ມາເດ້ພີ່ນ້ອງເອີຍ. ອັນມີແຕ່ໃຫ້ນ້ອງເພິ່ນເອົາພ້າເອົາຫຍັງຖາງໃຫ້ເນາະ. ເອົາ ໄປພີ້ແນວໜຶ່ງໄດ້ຢູ່ເນາະ. ໄປ ອຶບ ອຶບ ຕະໂລະ ອັນນີ້ ນີ້ອີກຕະໂລະ. ນີ້ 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 ໄມ້ ອັນຂອນໄມ້ນີ້. ອາຍຸນ້ອງເພິ່ນແຮງຫຼາຍຢູ່ພີ່ນ້ອງເອີຍເນາະ. ໂອ້ ໂທ້ ແບກເລີຍເນາະ. ໂອ້ ເກັ່ງອີ່ຫຼີຜູ້ນີ້ພີ່ນ້ອງເອີຍເນາະ. ໂຫດ ໂຫດ ໂຫດ. ໄດ້ບໍ່ ໄດ້ບໍ່ ໄດ້ບໍ່? ເອົາປະອີກກ່ອນ. ໂອເຄ ໂອເຄ. ບາດນີ້ ໂອ້ ບໍ່ໄດ້ເດ້ພີ່ນ້ອງເອີຍເນາະ. ຕ້ອງໃຫ້ນ້ອງເພິ່ນ ອັນນ່າ ປົວແປງໃໝ່ກ່ອນ ທາງ. ອຶບ ອຶບ ເນາະ ໂອເຄ ພີ່ນ້ອງເອີຍ ເພື່ອຊິໝຸ່ນເຂົ້າມາຮອດເດີ່ນຮອດຄັງໄດ້ ກໍລົດຂ້ອຍຈົນບ່າຍເບິດ ພີ່ນ້ອງເອີຍເນາະ. ຕະໂລະຮັບຜິດຊອບລົດຂ້ອຍໂລດບາດນີ້. ໂອ້ຍ ເນາະ ແປງທາງອັນນ່າໃຫ້ອ້າຍແດ່ເດີ ບາດນີ້ເດີ. ໂດຍ. ເພາະວ່າອ້າຍຊິໄດ້ແກ່ນັ້ນແກ່ນີ້ມາຫຼາຍຢູ່ ພີ່ນ້ອງເອີຍເນາະ ແກ່ອຸປະກອນໃນການເຮັດເຮືອນເຮັດຫຍັງເຈົ້ານີ້ແຫຼະ ພີ່ນ້ອງເນາະ. ອັນນີ້ບໍ່ນ້ອງຊາຍນະ? ໂດຍ. ໂອ້ ໜ້າອັນດຽວກັນເລີຍ ພີ່ນ້ອງເອີຍເນາະ. ສະບາຍດີປ້າລຸງແດ່ເນາະ. ໂດຍ. ສະບາຍດີນ້ອງ. ຊື່ນີ້ໃດກໍນ້ອງເຈົ້ານີ້? ເລີ. ພີ້ໆ ມາຢືນຮຽງກັນເບິ່ງຢູ່ເນາະ. ຫົວພຽງຫົວເລີຍ ພີ່ນ້ອງເອີຍ ໜ້າຕາຄ້າຍກັນເລີຍ. ອັນນ້ອງຜູ້ທີ່ເພິ່ນຢູ່ຄຸກນີ້ກໍແບບນີ້ບໍ່? ແບບດຽວກັນ. ບໍ່. ເປັນນີ້ໃດລາວ? ລາວດຳໆ. ສູງກວ່າຊຸມເຈົ້າບໍ່? ໂດຍ. ໂຕໃຫຍ່. ໂທ້ເນາະ. ອັນນີ້ຄືຄູ່ແຝດຊ້ຳເນາະ ພີ່ນ້ອງເນາະ. ໂດຍ. ເອົາ ເວົ້າຫຼາຍຢາຍກະທາງ ເອົານີ້ລົງກ່ອນຊະ ພີ່ນ້ອງເອີຍເນາະ. ຄ່ອຍສ່ຽນມາເດີ. ໂດຍ. ຄ່ອຍສ່ຽນລົງມາເດີ ຈັ່ງຈົມລົງ. ໜັກໆ ພີ່ນ້ອງເອີຍ. ຫົກຕົ້ນມື້ນີ້. ຄ່ອຍໝູນໆມາ. ໜັກແທ້ໆເດ້. ເດີນ 30. ບະ 30 ກວ່າແລ້ວເນາະ 30 ນີ້ກວ່າຢູ່ ປະມານຮອດຈັກ 50 ພີ່ນ້ອງເອີຍ. ເອົາເດີ ເດີ ອຶບ ອຶບ ເອົາໄວ້ໝ່ອງນີ້ກໍໄດ້ນ້ອງ ນີ້ໆ ແຕ່ອັນຮິມໆ ເພາະວ່າເພິ່ນຊິ ໂອ້ ໜັກອີ່ນີ້. ອຶບ ມາແລ້ວພີ່ນ້ອງເອີຍເນາະ ມື້ນີ້ເນາະ ຕີນເສົາ ເອົາ 60 ເຊັນພີ່ນ້ອງເອີຍເນາະ ເພາະວ່າຢາກໃຫ້ມັນສູງແດ່ເນາະ ພື້ນເຮືອນນ້ອງເພິ່ນ. ອຶບ ຖິ້ມໂລດ ມັນບໍ່ແຕກດອກພີ່ນ້ອງເອີຍເນາະ. ລົດຂ້ອຍຈົນເງິງ. ອຶບ ອຶບ ເດີ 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 ເຊ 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 ໂອ້ ໂອ້ ກວ່າແລ້ວເນາະນ້ອງເນາະ 30 ໂລເນາະ ກວ່າ ປະມານ 50-60 ໂລພຸ້ນບໍ່ຈັກພີ່ນ້ອງ. ເປົາເຂົ້າຍັງບໍ່ໄດ້ໜັກສ່ຳນີ້ເດ້. ອຶບ ອຶບ ໂອ້ຍ ໄດ້ນ້ອງຊາຍເພິ່ນຊ່ອຍມື້ນີ້ພີ່ນ້ອງເອີຍເນາະ. ອັນນີ້ຮອງກັນປວກພີ່ນ້ອງເອີຍເນາະ. ອຶບ ອຶກຈັກ ແດດຊ້ຳພີ່ນ້ອງເອີຍ ຕອນທ່ຽງໆມື້ນີ້ເນາະ. ອຶບ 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 ເດີ ໂອເຄ. ໂອ້ ເອົາ ດຽວເອົາອັນນົມມາໃຫ້ອີ່ຫຼ້ານ້ອຍເພິ່ນແດ່. ດຽວເອົານົມມາຝາກອັນນັ້ນກ່ອນເນາະ. ບໍ່ມີອີ່ຫຍັງມາຝາກເນາະ ອັນນົມປັນລູກກິນເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ພີ່ນ້ອງເອີຍເນາະ. ໂອ້ໂຫ ຮຽບຮ້ອຍເນາະ. ໂອ້ ຝົນຍັງບໍ່ທັນໄດ້ຮຳຈັກເທື່ອບໍ່ນ້ອງນີ້? ຕັ້ງແຕ່ເຮົາຫຼຸດເຮົາໄຖນີ້ ຍັງບໍ່ທັນໄດ້ຕົກຈັກເທື່ອບໍ່ຝົນ? ໂດຍ. ເຂົ້າມາຮົ່ມກ່ອນ ເຂົ້າມາຮົ່ມກ່ອນເນາະ. ຮ້ອນອີ່ຫຼີມື້ນີ້ພີ່ນ້ອງເອີຍ ຕອນທ່ຽງໆເລີຍເນາະ. ຕໍ່ຈູໄວ້ເລີຍ. ພ້ອມເພື່ອນເອົາໄວ້ເປົ່າ. ໂຕ ໂອ້ໂຫ ເນາະ ຮ້ອນອີ່ຫຼີມື້ນີ້. ຕອນນີ້ເປັນເວລາຢູ່ 11 ໂມງ 22 ນາທີພີ່ນ້ອງເອີຍເນາະ ເກືອບທ່ຽງ. ແຕ່ວ່າຄວາມຮ້ອນ ປາໂທ້ ມື້ນີ້ພີ່ນ້ອງເອີຍເນາະ ອົບອ້າວຂະໜາດມື້ນີ້. ໂອ້ ຢ້ານຝົນຕົກຢູ່ມື້ແລງນີ້ເນາະ. ພັກຜ່ອນຢູ່ເຮືອນກ່ອນຊ່ວງນີ້ເນາະ. ໂດຍ. ໂອ້ ເຫັນແຕ່ປ້າລຸງເພິ່ນຄອມເມັນດອກພີ່ນ້ອງເອີຍເນາະ ເມັນມາບອກຫຼາຍໆເນາະ. ໂຕເກົ່າອີກແລ້ວ ເສື້ອນີ້. ໂດຍ. ໄດ້ຊັກຢູ່ບໍ່ນີ້? ເຮີ ໄດ້ຊັກຢູ່ບໍ່ນີ້? ບໍ່. ສາມສີ່ມື້ແລ້ວເດ້ ຂ້ອຍມາຫາເຈົ້ານີ້ ເອົາແຕ່ໂຕເກົ່າເລີຍນີ້ພີ່ນ້ອງເອີຍເນາະ. ມັນ ບໍ່ມີເສື້ອ. ບໍ່ມີ. ໂດຍ. ໂຕ ເສື້ອຢູ່ເຮືອນກໍໂຕນີ້ ເສື້ອອັນໄປເຮັດວຽກກໍໂຕນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ເກີບກໍຄົນລະກິ່ງຄືເກົ່າ ຕັ້ງແຕ່ມື້ນັ້ນຜູ້ຍັງບໍ່ທັນໄດ້ອັນປ່ຽນຢູ່ເກີບນີ້ເນາະ. ໂດຍ. ສົນເຂົ້າອີກຕ່າງຫາກພີ່ນ້ອງ. ໂອ້ ຕາຍ ຕາຍ ຕາຍເນາະ. ເອົາ ດຽວຊ່ວງເຂົ້າມາອີກຮອບໜ້າ ດຽວອ້າຍຊິເອົາເສື້ອອ້າຍໃຫ້ເນາະ. ໂດຍ ເຄີຍເຫັນບໍ່ເສື້ອ ອັນເສື້ອບ່າວຈັນທີ່ບ່າວຈັນໃສ່ສີແດງໆນະພີ່ນ້ອງເນາະ. ໂດຍ ດຽວຊິມາໃຫ້ໃສ່ເຮັດວຽກເຮັດງານເດີເນາະ. ທາງອ້າຍກໍບໍ່ມີເງິນຊື້ໃຫ້ຄືກັນເດີພີ່ນ້ອງເອີຍເນາະ. ເອົາ ມື້ນີ້ເນາະ ທາງບ່າວຈັນໄດ້ແກ່ ເພິ່ນເອີ້ນທ້າວເສົາບໍ່ພີ່ນ້ອງເອີຍເນາະ ຫຼືວ່າຕີນເສົາເນາະ ທີ່ລອງເສົາ ເພາະວ່າຢ້ານປວກເນາະ ຢ້ານປວກຂຶ້ນ. ເຮົາຕ້ອງຍົກໃຫ້ມັນຂຶ້ນຈາກໜ້າດິນ. ຊື້ມາຄວາມສູງ 60 ພີ່ນ້ອງເອີຍເນາະ. ມາເບິ່ງກ່ອນ 60 ເຊັນເນາະ ຄວາມສູງຂອງອັນຕົ້ນເສົາ. ແຕ່ວ່າໃຫ້ເພິ່ນຂຸດລົງອີກຢູ່ເນາະ ຊິໃຫ້ເພິ່ນຂຸດຫຼຸມລົງໄປ ເພາະວ່າດິນເຈົ້າມັນເປັນດິນໃໝ່ເດ້ ຢ້ານມັນໂລມເນາະ ຍາມຝົນຢ້ານມັນໂລມ. ເຮົາຕ້ອງຂຸດລົງໃຫ້ມັນວິດດິນອັນນີ້ພຸ້ນແຫຼະເນາະ ໃຫ້ມັນຖ້ວມອັນນ່າເປົ້າມັນເນາະ ຖ້ວມເຕົ້ານີ້. ຄວາມອັນນ່າເລິກຂອງອັນນ່າການຂຸດລົງໄປພີ່ນ້ອງເອີຍເນາະ ກະຖືວ່າສູງພໍສົມຄວນແຫຼະເນາະ. ເອົາຕາລ່າງເຮືອນນີ້ເອົາບໍ່ສູງຈົນເກີນໄປ ຊິເອົາພໍດີຍື້ເຖິງເນາະ. ໂດຍ ພໍດີຍື້ເຖິງ ພໍດີໃຫ້ເຈົ້າຜູກອູ່ນອນ ດິນຢູ່ຕະລຸ່ມຕະລ່າງເນາະ. ໂດຍ ຫົກຕົ້ນພີ່ນ້ອງເອີຍ ເອົາມາແລ້ວເນາະ. ອັນໂຕໜວດມັນເບິດພີ່ນ້ອງເອີຍ ນີ້ ໜວດແບບນີ້ນະມັນເບິດ ມີແຕ່ບັດມື້ຊ່າງມາແລ້ວຊິໃຫ້ເພິ່ນພຸນນີ້ ພຸນຮູ ແລ້ວເອົາອັນເຫຼັກສອດລົງໄປ ແລ້ວກະໄດ້ຄືກັນວ່າຊັ້ນພີ່ນ້ອງເອີຍເນາະ. ຂໍໂທດຂໍອະໄພພີ່ນ້ອງເອີຍເນາະ ຮອບນີ້ເປັນເສົາຕັ້ງເດີພີ່ນ້ອງເດີ ບໍ່ແມ່ນເສົາຕໍໝໍ້ເນາະ. ບໍ່ແມ່ນເສົາຕໍ່ ເສົາຕໍ່ນະເພິ່ນບໍ່ໄດ້ຫຼໍ່ແລ້ວ ເພິ່ນບໍ່ເຮັດແລ້ວວ່າຊັ້ນເນາະ. ມັນເປັນທີ່ບໍ່ນິຍົມ ເພິ່ນເວົ້ານະເນາະ. ທາງຮ້ານອຸປະກອນເພິ່ນບອກວ່າມັນບໍ່ໄດ້ເຮັດແລ້ວ ວ່ານະ ບໍ່ຮັບເຮັດເນາະ ມີແຕ່ແບບນີ້ເພິ່ນວ່າພີ່ນ້ອງເອີຍເນາະ. ກະເອົ້າ ແບບນີ້ກະໄດ້ຄືກັນເນາະນ້ອງເນາະ. ໂດຍ ບ້ານເຮົາມີແຕ່ແບບນີ້ແຫຼະ ເຮັດເຮືອນແຕ່ລະບ່ອນແຕ່ລະຫຼັງນີ້ແບບນີ້ເລີຍເດ້ພີ່ນ້ອງເອີຍເນາະ. ໃສ່ອັນໄມ້ຕອກຫອກຕາມເຮົາ ມັນບໍ່ຫ້າວບໍ່ຫຍັງເບິດແລ້ວບໍ່ນ້ອງເນາະ? ມັນແດດເດ້ນີ້ພີ່ນ້ອງເອີຍ ແດດຖືກເນາະ ມັນໂກບເບິດແລ້ວນີ້. ຢ້ານແຕ່ມັນແຕກເດ້ນີ້ພີ່ນ້ອງເອີຍ. ໃຄເທົ່າວ່າໄມ້ຂອງນ້ອງເພິ່ນນີ້ ໄມ້ນີ້ນັ້ນເປັນໄມ້ອັນວ່າ ເປັນໄມ້ທີ່ວ່າໄມ້ເກົ່າເນາະ ໄມ້ມັນຢາກຫ້າວແດ່ແລ້ວ. ນີ້ພີ່ນ້ອງ ມັນຢາກໂກບເຂົ້າໜ້ອຍໜຶ່ງນີ້ເດ້ນີ້ເນາະ. ເອົາອີ່ຫຍັງມາປົກໄວ້ອີກແດ່ນ້ອງເນາະ. ນີ້ ອັນນີ້ເປັນເສົາ ເສົາກໍເລີ່ມເປັນລອຍແຕກແລ້ວ ເພາະວ່າເປັນເສົາໄມ້ດິບພີ່ນ້ອງເອີຍ. ແຕ່ວ່າກໍໂດຍລວມກໍບໍ່ໄດ້ແຕກຈົນເກີນໄປເນາະ. ເປັນໄມ້ທີ່ວ່າເນື້ອແຂງດີ. ຖ້າມັນແດດແບບນີ້ແຫຼະ ອັນຝົນຕົກໃສ່ນີ້ແຕກພີ່ນ້ອງເອີຍເນາະ. ອັນນີ້ເຮົາຕ້ອງບໍ່ໃຫ້ອັນນ້ຳຖືກວ່າຊັ້ນຊະເນາະ ຕັ້ງໄວ້ກ່ອນ ຫາຊ່າງແລ້ວບາດນີ້ພີ່ນ້ອງເອີຍ. ຂັ້ນຕອນຕໍ່ໄປເນາະ ຕີນສົ່ງຕີນເສົາມາລຽບຮ້ອຍແລ້ວເນາະ. ຍັງເຫຼືອແຕ່ຊ່າງບາດນີ້ ຄ່າຊ່າງຊິເທົ່າໃດພີ່ນ້ອງເອີຍ ຄ່າສົ່ງຄ່າຊ່າງເນາະ. ຍັງບໍ່ໄດ້ໄປຫາບໍ່ນ້ອງຊ່າງ? ຍັງ ຍັງຢູ່ເນາະ. ຄ່ອຍຖາມເບິ່ງເດີ ຖາມເບິ່ງ ຖາມຊ່າງໄປ ແລ່ນໄປຖາມເພິ່ນເນາະ. ເຮັດເຮືອນບໍ່ໄດ້ອັນນັ້ນດອກຊິດອກເນາະ ຄຳວ່າເພິ່ນມີເວລານະ ຂໍເບີເພິ່ນມາ ນີ້ແຫຼະເນາະ. ມີແຕ່ ໂອ້ ນີ້ແຫຼະ ມື້ກີ້ນີ້ ຮື້ອອກແດ່ພີ່ນ້ອງເອີຍເນາະ. ອັນນີ້ນັ້ນ ເຫັນທາງອັນນ່າລົດດຸດເພິ່ນດຸດມື້ນັ້ນ ເພິ່ນບອກວ່າ ມັນເປັນທາງລົດເກົ່າບໍ່ນ້ອງ? ລົດສະແລວ ລົດສະແລວ ລົດຫຍັງເກາະ? ລົດສະແລວ ລົດຜູ້ເຕີຍໄມ້. ອໍ ພວກແກ່ໄມ້ລົງມາແຕ່ພູແຕ່ກີ້ບໍ່? ໂດຍ ໄມ້ເປັນລຳເປັນໃຫຍ່ ມັນແກ່ມາ. ມັນຍົກເອົາເອງເດ້. ຕັ້ງແຕ່ຄາວໄມ້ຍັງຫຼາຍແຕ່ກີ້ພຸ້ນເນາະ. ໂດຍ ໄມ້ພະຍຸງໄມ້ພະຍາງຫຼາຍແຕ່ກີ້ພຸ້ນເນາະ. ໄມ້ຮອດໜ້າແມັດ. ແຕ່ມັນເອົາມາເປັນລຳເປັນລຳເລີຍເດ້. ຮອດ 10 ລຳ. ແກ່ລົງມາແຕ່ພູ ຕັ້ງແຕ່ຄາວໄມ້ຍັງຫຼາຍພຸ້ນເນາະ. ໂດຍ. ດຽວນີ້ເບິດເດ້ພີ່ນ້ອງເອີຍ ເບິດຄັກເບິດແນ່ ໄມ້ຕອກຫອກຕາມ. ຄົນຫວຽດຕາຍກໍຫຼາຍ. ຕາຍລົດປີ້ນ. ໂອ້ ແກ່ລົງມານີ້ມັນລົດມັນປີ້ນມັນຫຍັງນີ້ບໍ່? ໂດຍ. ຕາຍຢູ່ພູ. ດຽວນີ້ໄມ້ສ່ຳແຂນສ່ຳກະໂຕ ສ່ຳແຂ້ງສ່ຳຂານີ້ກໍຍັງຫາຍາກເນາະ ດຽວນີ້ເນາະ. ໂດຍ. ບໍ່ຢາກມີແລ້ວພີ່ນ້ອງເອີຍ ເພາະວ່າອັນນັ້ນມັນເບິດເນາະ. ທາງຄົນຫວຽດມາເອົາເນາະ ແກ່ເອົາໄມ້ເນາະ ທາງຄົນລາວເຮົາຂາຍເນາະ ທາງເຮົາຂາຍ ທາງເພິ່ນຊື້ ພີ່ນ້ອງເອີຍ ເບິດເອີດເຕີດ ພາຍໃນໄລຍະເວລາບໍ່ຮອດ 10 ປີເນາະ. ໄມ້ກ້ຽງຕັບ ພີ່ນ້ອງເອີຍເນາະ ບໍ່ວ່າຊິເປັນໄມ້ເນື້ອແພງ ໄມ້ປະດູ່ ໄມ້ພະຍຸງເນາະ. ໄມ້ກະຈະ. ໂອ້ ເບິດເດ້ພີ່ນ້ອງເອີຍ ແຖວນີ້ເນາະ ບໍ່ມີແລ້ວດຽວນີ້ ຫາຍາກເລີຍ. ອັນນີ້ຕົ້ນໄມ້ດູ່ບໍ່ນ້ອງ? ອັນເຈົ້າຕັດນີ້ ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ເປັນຕົ້ນໄມ້ອັນນີ້ ໄມ້ ໄມ້ທຳມະດາ. ສຸດໂຕພີ້ແຫຼະພີ່ນ້ອງເອີຍເນາະ ເປັນດິນຂອງທາງອັນລົດ ອັນເຈົ້າຂອງລົດຟອດມື້ນັ້ນເນາະ. ກວ້າງຢູ່ເດ້ດິນລາວກໍໄດ້ ແຕ່ວ່າມັນບໍ່ຢາກງາມເນາະ ມັນຍັງບໍ່ພຽງ. ລາວແປງຕົວນີ້ກໍຫຼາຍ. ຕະກີ້ມັນເປັນໂສກເປັນເຫວບໍ່? ໂດຍ ແຕ່ກີ້ກໍເປັນແນວນີ້ແຫຼະ. ປ້າ ເຈົ້າເອົາດິນມາໃສ່ຫັ້ນເບິດເປັນເທົ່າໃດເນາະ? ໂດຍ. ເນາະ ທາງແມ່ຜູ້ທີ່ເພິ່ນສົມທົບເຮັດເຮືອນນີ້ພີ່ນ້ອງເອີຍເນາະ ເຈົ້າພາບຫຼັກເນາະ ແມ່ໃຈດີຈາກຝັ່ງໄທ ແລ້ວກະທາງແມ່ສາຄອນ ເພິ່ນໂທມາຫາເນາະ ເພິ່ນຂຽນມາຫາບ່າວຈັນວ່າ ໂອ້ ມັນເປັນທາງເກົ່າເນາະ ເພິ່ນວ່າພີ່ນ້ອງເອີຍ. ມາພີ້ ມາພີ້ນ້ອງ ມາພີ້ ມາຮົ່ມພີ້ ມັນຮ້ອນ. ມັນເປັນທາງເກົ່າແບບຊີ້ນີ້ ທາງໂບຮຳໂບຮານເພິ່ນຖືວ່າຊັ້ນແຕ່ກ່ອນເນາະ ຕ້ອງບໍ່ໃຫ້ຕັນທາງເພິ່ນເນາະ. ໂດຍ. ເຮັດເຮືອນເຮົາກໍບໍ່ຕ້ອງເຮັດຕັນທາງເພິ່ນ ມີແຕ່ເຮົາຊິເຮັດເຮືອນໃຫ້ນ້ອງເພິ່ນນີ້ ຊິເຮັດເປັນຕາມແນວນອນເດີພີ່ນ້ອງເນາະ. ຕັ້ງໄປແບບນີ້ ຕັ້ງຂວາງໄປແບບນີ້ ບໍ່ໃຫ້ຕັ້ງແບບນີ້ເນາະ. ໂດຍ. ຕັ້ງແບບຊີ້ນະ ມັນຊິລັດທາງເພິ່ນເນາະ. ເຮົາຕ້ອງຕັ້ງໄປແບບນີ້ພີ່ນ້ອງເອີຍ ຍາວໄປ. ເອົາແບບວ່າຫຼາຍຄົນແລ້ວຕັດ. ຢູ່ພຸ້ນກໍໝົດ. ໂອ້ ເພິ່ນຕັນແລ້ວເນາະ. ໂດຍ. ມັນແບບວ່າມັນດົນແລ້ວເນາະ. ໂດຍ. ເສັ້ນທາງນີ້ບໍ່ແມ່ນແຕ່ຖືກແຕ່ບ້ານຂ້ອຍຜູ້ດຽວ. ມັນຫຼາຍບ້ານ. ໂອ້ ເປັນເສັ້ນທາງເກົ່ານະ ເວົ້າງ່າຍໆເນາະ. ໂດຍ ແຕ່ໝົດເຂົາຕັດແລ້ວເຂົາ. ເຫັນທາງແມ່ເພິ່ນຄອມເມັນມາເນາະ ພີ່ນ້ອງເອີຍ ແມ່ເພິ່ນຂຽນມາຫາວ່າ ໂອ້ ວ່າຊັ້ນ ທາງບ້ານຂອງແມ່ນີ້ຊິເຊື່ອແບບວ່າຊັ້ນ ພີ່ນ້ອງເອີຍ ຊິຖື ຖ້າເຮົາເຮັດທາງເຮັດເຮືອນເຮັດຫຍັງນະ ເຮົາຕັນທາງເພິ່ນນີ້ ມັນຈະບໍ່ດີວ່າຊັ້ນ ຈະເຮັດໃຫ້ຄອບຄົວເຮົາເຈັບອອດໆແອດໆ ເພິ່ນວ່າຫັ້ນນະເນາະ ຫາຄ້າຂາຍຫຍັງກໍບໍ່ລ່ຳບໍ່ລວຍ. ໂດຍ. ເພາະວ່າຕັນທາງ ຄ້າຍໆວ່າຕັນທາງຜີເນາະ. ໂດຍ. ຕັນທາງທີ່ແບບທາງເກົ່າທາງແກ່ຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ແຕ່ທີນີ້ທາງບ່າວຈັນກໍເລີຍຊິເຮັດໄປຕາມແນວນອນ ພີ່ນ້ອງເອີຍເນາະ. ໂດຍ. ແບບກວ້າງ 5 ຍາວໄປພຸ້ນນະເນາະ ກວ້າງ 4 ຍາວ 5 ໄປຕາມແນວນອນແບບນີ້ ແລ້ວກະບັນໄດກະພາດຂຶ້ນທາງຂ້າງແບບນີ້ ພີ່ນ້ອງເອີຍ. ທາງນີ້ກະໃຫ້ຈົ່ງໃຫ້ທາງເພິ່ນທ່ຽວເນາະ. ໂດຍ. ທາງສົມມຸດວ່າ ເອົ້າ ສິ່ງທີ່ຕາດຽວບໍ່ເຫັນ ກໍເພິ່ນມາແຕ່ພຸ້ນ ກໍເພິ່ນທ່ຽວນຳກັນນີ້ແຫຼະ ກັບຕະໂລະເພິ່ນຄືເກົ່ານີ້ແຫຼະເນາະ ເນາະນ້ອງເນາະ. ເບິ່ງເຈົ້າຄືຊິບໍ່ໄດ້ຖືຜີຖືສາງພໍປານໃດເນາະ. ໂດຍ. ເພາະວ່າປົກກະຕິນີ້ ຖ້າຄົນຖືນີ້ ມື້ຫຼຸດດິນຫຼຸດດອນນີ້ ເພິ່ນກໍຕ້ອງໄປຈ້ຳເນາະ. ໂດຍ. ຕ້ອງໄປເອີ້ນໄປຄອບກ່ອນແມ່ນບໍ່? ໂດຍ. ອັນນີ້ເຈົ້າກໍບໍ່ໄດ້ເອີ້ນໄດ້ຫຍັງເນາະ. ບໍ່ ບໍ່ໄດ້ຖືປານນັ້ນເນາະ. ໂດຍ. ບໍ່ຕ້ອງຖືຫຼາຍດອກພີ່ນ້ອງເອີຍ ມັນໜັກເນາະ. ມີແຕ່ຖືສອງຜີ ສອງຜີ. ຜີເຮັດໄຮ່. ເວລາເຮົາຊິເຮັດໄຮ່ນະ ເຮົາຈ້ຳເພິ່ນ. ໂດຍ ກັບສາດເຮົານີ້. ແບບໃດ? ສາດເຮົາ ແບບວ່າຜີພໍ່ຜີແມ່. ໂດຍ. ແນວອື່ນກໍບໍ່ມີ. ເນາະ. ແບບລ້ຽງຜີຟ້າຜີຫຍັງບໍ່ໄດ້ລ້ຽງໂຕນັ້ນເນາະ. ໂດຍ. ອັນນີ້ມີແຕ່ເພິ່ນນັບຖືແບບຮີດຜີເພິ່ນຫັ້ນ ຢູ່ເຮືອນຫັ້ນເນາະ. ໂດຍ. ເວລາເປັນການເປັນງານອັນນັ້ນນີ້ ເຮົາກໍຄອບເພິ່ນຫັ້ນເນາະ. ໂດຍ. ບໍ່ຕ້ອງຖືຫຍັງຫຼາຍດອກນ້ອງເອີຍເນາະ. ຖືຫຼາຍມັນເປືອງໄກ່. ໂດຍ. ເນາະ. ບໍ່ມີເງິນ. ບໍ່ມີເງິນໄດ໋ພີ່ນ້ອງເອີຍເນາະ. ໂອ້ຍ ຊະໜ້ອຍເຈັບອອດແອດ ແລ່ນໄປເອົາໄກ່ຈ້ຳຜີອີກແລ້ວ ບໍ່ມີເງິນຊື້ອີກແລ້ວພີ່ນ້ອງເອີຍເນາະ. ໄກ່ຍັງເບົາດອກ. ຄືເຂົານັ້ນ ຄວາຍມັນຈະເກັບ. ປາດໂທ້ ລາວຊື້ໝົດ 15 ລ້ານ. ຄວາຍນັ້ນໃດ໋. ໂດຍ. ແຕ່ລາວບໍ່ເຫັນເຊົາ. ກໍບໍ່ເຊົາຄືເກົ່າ ເບິດເງິນຊ້ຳເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ກະບໍ່ແມ່ນວ່າລົບຫຼູ່ເນາະ ພີ່ນ້ອງເນາະ ຕາມຄວາມຄິດຂອງບ່າວຈັນເດີ ອັນນີ້ເນາະ ສ່ວນໂຕ ກະແບບວ່າເຮົາເຊື່ອຢູ່ ແຕ່ບໍ່ຢາກໃຫ້ເຊື່ອຫຼາຍເນາະ. ໂດຍ. ເພາະວ່າຕາມພະພຸດທະສາສະໜາເນາະ ຕາມພະເຈົ້າເພິ່ນ ອັນຕາມອີ່ຫຍັງເພິ່ນເອີ້ນ ພີ່ນ້ອງເອີຍເນາະ ຕາມພະພຸດທະສາສະໜາ ສາສະໜາພຸດເຮົາເຄີຍບອກສອນເນາະ ພີ່ນ້ອງເນາະ ພະພຸດທະເຈົ້າເພິ່ນສອນເນາະ ຜີສາງນີ້ບໍ່ມີເນາະ. ໂດຍ. ບໍ່ມີຈິງເພິ່ນວ່າ ພີ່ນ້ອງເອີຍ ແຕ່ວ່າເຮົາກໍບໍ່ໄດ້ລົບຫຼູ່ເພິ່ນເນາະ. ໂດຍ. ອາດມີ ແຕ່ວ່າເພິ່ນອາດຈະຢູ່ໃນຕົ້ນມົງຕົ້ນໄມ້ເນາະ ອາດຈະເປັນເທບເປັນຫຍັງໄປພຸ້ນແຫຼະ ມີວ່າຊັ້ນຊະ ແຕ່ວ່າຜີນີ້ບໍ່ມີວ່າຊັ້ນ ພີ່ນ້ອງເອີຍເນາະ. ກະ ເອົ້າ ເຈົ້າເຄີຍເຫັນບໍ່ຜີ? ບໍ່ເຄີຍ ມັນຫຼອກເຄີຍ. ຜີຫຼອກເຄີຍ? ໂດຍ. ມັນເປັນແບບໃດ? ມັນເປັນແບບໃດ? ມັນຫຼອກຄືວ່າຊ່າງວ່າແທ້? ມັນຫຼອກແບບວ່າຕົ້ນໄມ້ໃຫຍ່ຫັ້ນ ຄືເຂົາຢາກດຶງອອກ ຄືມັນລົ້ມໂລດນະ ຄືສຽງຕົ້ນໄມ້ລົ້ມ. ບາງເທື່ອກໍມີຄົນໄຫ້ຕິດກັບເຮົາກໍມີ. ບໍ່? ໂດຍ. ໄປ ເຈົ້າໄປຢູ່ໃສ? ອັນຄືວ່າຈັ່ງຊັ້ນ ຄືວ່າເຫັນ? ຂ້ອຍໄປການໄປຫຍັງ. ໄປເຮັດວຽກເຮັດຫຍັງນີ້? ຜູ້ດຽວ ໄປຫາກິນກາງຄືນ. ອໍ ໄປຫາກ້ານ. ໂດຍ. ເຂົ້າໄປປ່າເລິກປ່າຫຍັງພຸ້ນເນາະ. ໂດຍ. ແຕ່ມັນເປັນນີ້ເດ້ເນາະ. ຕົ້ນໄມ້ໄຜ່ຫັ້ນຄືເຂົາລົກອອກເລີຍ ມັນເຮັດ. ມັນດຶງຊິບໍ່ ອໍໆ ຊິ. ໂດຍ. ເຫັນຄັກແນ່ ແຕ່ບັດເຮົາໄປເບິ່ງບໍ່ເຫັນຫຍັງຕິ. ແບບນັ້ນມັນຫຼອກ. ມີເນາະ. ມີ. ຄົນຫວຽດເຂົາແກ່ ຕອນເຂົາແກ່ນ້ຳຕານ ເຂົາໄປທາງນີ້ກໍ ເຂົາເຫັນຮອດກະໂຕ. ຜີ ບໍ່ມີຫົວ ມັນຍ່າງໄປເສີຍ. ໂອ້ ຢູ່ໃນຫ້ວຍຫັ້ນ. ເນາະ. ແຖວນັ້ນແຫຼະ ຜີປ່າຊ້າເຮົາ. ຢູ່ພຸ້ນບໍ່ ຜີປ່າຊ້າບ້ານເຈົ້າ? ໂດຍ. ໂອ້ ຜີບໍ່ມີຫົວ ຍ່າງໄປເປັນໂຕເລີຍ. ໂດຍ. ເອົາແຫຼະ ພີ່ນ້ອງເອີຍເນາະ. ลี้ລັບມີຢູ່ເດ້ຊັ້ນເນາະ ອັນນີ້ເນາະ. ໂດຍ. ຕະໂລະເພິ່ນສອນ ຂົນຫົວລຸກ ພີ່ນ້ອງເອີຍເນາະ. ເຫດການທີ່ນ້ອງເພິ່ນໄປຫາກ້ານຫາຢູ່ຫາກິນເນາະ ປະສົບການທີ່ວ່າເພິ່ນເຄີຍເຫັນມາເນາະ. ໂດຍ. ແຕ່ວ່າຖ້າເຮົາຄິດໄປທາງແນວທາງວິທະຍາສາດເນາະ ມັນກໍອາດຈະເປັນພາບລວງຕາເຮົາຊື່ໆເນາະ ຄວາມຄິດເຮົາຢ້ານ ແຕ່ເຮົາຄິດເອົາເອງຊື່ໆກໍມີບາງເທື່ອເນາະ. ບາງເທື່ອເຮົາໄປຜູ້ດຽວແລ້ວມັນງຽບ ແຄ່ເຫັນລົມເຫັນຫຍັງມັນຕີງມັນຫຍັງຊື່ໆ ເຮົາກໍບາງເທື່ອເຮົາຢ້ານເດ້ ຄິດໄປເອງກໍມີ. ບໍ່ນີ້ ຄັນມີຄົນເສຍຢູ່ບ້ານເຮົານີ້ ໄປຢູ່ສວນກ້ວຍເຮົານີ້ ໄດ້ຍິນເລີຍ. ເຫັນໂລດ. ສຽງເຂົາໄຫ້ ຢູ່ກາງສວນຂ້ອຍຄັກແນ່. ໄຫ້ແບບໃດລັກສະນະ? ຄັນເຂົາແບບວ່າສຽງເຂົາໄຫ້ ຄືເຮົາໄຫ້ນີ້ແຫຼະ. ອອກສຽງຄັກແນ່ເຂົາໄຫ້. ໄຫ້ແບບໄຫ້ເຈັບໄຫ້ປວດນີ້ເນາະ. ໂດຍ. ບັດເມືອຫັ້ນມີເລີຍຄົນເສຍຢູ່ໃນບ້ານ. ໂອ້ ແບບວ່າທາງເຂົາເມືອນະ. ແບບວ່າ ແບບສົມມຸດວ່ານີ້ເນາະ ນ້ອງເພິ່ນຊິບອກວ່າມີຄົນເສຍເນາະ ມີຄົນຕາຍຢູ່ໃນບ້ານເນາະ. ໂດຍ. ແລະກາງຄ່ຳກາງຄືນນີ້ເຮົາໄປຢູ່ປ່າກ້ວຍທາງເຂົ້າປ່າຊ້າຫັ້ນເນາະ. ໂດຍ. ໄດ້ຍິນໂລດ. ໄດ້ຍິນ ກາງເວັນກໍໄດ້ຍິນ. ໂອ້ ນີ້ແມ່ຜູ້ນີ້ເສຍກໍຂ້ອຍນີ້ໄດ້ຍິນ. ໂອ້ ຂ້ອຍກໍຄິດຢ້ານຄືກັນ. ໂອ້ ຂ້ອຍໄປຫາໄປປ່ວຍ. ຂ້ອຍວ່າ ຕອນເວັນນີ້ ກາງເວັນແຕ່ເຊົ້າ. ຂ້ອຍວ່າຢ່າຢອກນະແບບນີ້ນະ ຄັນຄົນນີ້ເຮົາຟັນອີ່ຫຼີເດ້ເຮົາວ່າ. ຂ້ອຍກໍຢ້ານຄືກັນ. ແຕ່ບັດ ມາໃຫ້ແມ່ນຄົນຕາຍອີ່ຫຼີເນາະ. ໂດຍ. ຢູ່ ບັດຂ້ອຍເຂົ້າໄປບໍ່ເຫັນໃຜ. ສຽງຫຍັງກໍບໍ່ມີ ແຕ່ຕຳອິດຂ້ອຍຟັງ ທາງເຂົາໄຫ້ ໄດ້ຍິນສຽງເຂົາເວົ້າ ໄດ້ຍິນແດ່ ບໍ່ໄດ້ຍິນແດ່. ແບບວ່າສຽງແວ່ວໆມາຊີ້ເນາະ. ໂດຍ. ແຕ່ຢູ່ຫັ້ນແຫຼະ ບັດຂ້ອຍເມືອລະແມ່ຜູ້ນີ້ເສຍ. ສາພີ່ນ້ອງເອີຍເນາະ. ໂອ້ ຂົນຫົວລຸກເດີ ຂ້ອຍຄົນຂີ້ຢ້ານຊ້ຳພີ່ນ້ອງເອີຍເນາະ. ເວົ້າມາໜາວ ຄົນເມືອງໜາວແຕກເຫຍືອກໆນີ້ ໂອ້ຍ ເນາະ ບໍ່ໄດ້ເດ້ ກາງຂ້ອຍກາງຄ່ຳກາງຄືນນີ້ບໍ່ໄດ້ກ້າໄປປ່າໄປດອນຜູ້ດຽວໄດ້ຂ້ອຍໄດ້. ແຕ່ນອນຢູ່ເຮືອນຜູ້ດຽວນີ້ຍັງບໍ່ໄດ້ກ້ານອນເດ້. ແຕ່ວ່າບໍ່ເຊື່ອວ່າມີຜີມີຫຍັງ ແຕ່ວ່າຢ້ານເນາະ. ໂດຍ. ແຕ່ບ່າວຈັນນີ້ສັງເກດເບິ່ງຕົວເອງແລ້ວວ່າຢ້ານນີ້ ຢ້ານຄວາມງຽບເນາະ. ໂດຍ. ຢ້ານແບບວ່າ ຢ້ານແບບວ່າມັນງຽບແລ້ວເຮົາຢ້ານນະ. ສັງເກດເບິ່ງແຫຼະ ເວລາເຮົາຢູ່ເຮືອນຜູ້ດຽວນີ້ ເຮົາບໍ່ມີໃຜເວົ້ານຳຊີ້ເນາະ. ບໍ່ມີຜູ້ໃດເວົ້າໄວ້ຫຍັງນຳ ເຮົາກໍຄິດຢ້ານຫັ້ນນະ. ແບບຢ້ານ ເວົ້າເອົາງ່າຍໆ ແບບວ່າບໍ່ມັກຄວາມງຽບເນາະ. ມັກໝູ່ຄູ່ຫຼາຍຄົນ ແລ້ວກໍມັກຢູ່ກັບປະມານສອງສາມຄົນຂຶ້ນໄປນີ້ໄດ້ເນາະ. ຜູ້ດຽວນີ້ ໂອ້ຍ ແລ້ວຂ້ອຍ ຂ້ອຍໄປໃສກໍໄດ້. ຜູ້ດຽວຍັງບໍ່ໄດ້ຢ້ານ ໄປເລີຍ. ໂດຍ. ພີ່ນ້ອງ ຫາໃສ່ກັບໃສ່ຫຍັງໄປ. ເຂົ້າດົງຜີປາສາຜູ້ດຽວກໍເຂົ້າ. ເຮັດແຫ້ວເຮັດຫຍັງ ເນາະ ໃສ່ກັບໃສ່ຫາຢູ່ຫາກິນຕະຫຼອດເນາະ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນສອນອັນປະສົບການເນາະ. ຂົນຫົວລຸກໜ້ອຍໜຶ່ງພີ່ນ້ອງເອີຍເນາະ. ກັບມື້ນີ້ທາງບ່າວຈັນກະເອົາຕີນເສົາເນາະມາມອບໃຫ້ ກະຖືວ່າຄົບລະບາດນີ້ພີ່ນ້ອງເອີຍ. ໄມ້ຕອກຫອກຕາມເນາະ ອຸປະກອນມີແຕ່ ມີນາ ເລີ່ມ ສະກັດສົກ ຫາເປົ້າເພິ່ນໃຫ້ມາ. ຊ່າງນັ້ນແຫຼະພີ່ນ້ອງເອີຍ. ຈັກຊິຫາຊ່າງໃສເນາະບາດນີ້. ຊ່າງທີ່ເພິ່ນເຮັດນຳບ້ານນ້ອງຕົ້ນກ້າກະເພິ່ນບໍ່ມາ ມັນຢູ່ໄກ ບ້ານແກ້ງໄຄ້ ບ້ານອາໄລພຸ້ນ ມັນໄກ ເພິ່ນວ່າທ່ຽວບໍ່ໄຫວເນາະ. ແລ້ວກະຊ່າງປະຈຳທີມງານນີ້ກະເພິ່ນຍາກວຽກໃຫຍ່ ພີ່ນ້ອງເອີຍ ຊ່າງເຂົາຊ່າງແຫຼຊ່າງອັນນີ້ນີ້ເນາະ ເພິ່ນໄປວຽກງານໃຫຍ່ຢູ່ທາງອື່ນພຸ້ນເນາະ ຕັ້ງເສົາເປັນບ້ານດິນອັນນະພີ່ນ້ອງ ລະດັບ 100 ລ້ານພຸ້ນ ຄ່າຈ້າງເພິ່ນເນາະ. ແລ້ວກະຊ່າງອີກຄົນໜຶ່ງຢູ່ບ້ານສະກີພີນຫັ້ນ ເພິ່ນວ່າໃຫ້ລໍອັນນະພີ່ນ້ອງເອີຍເນາະ ປະມານທິດສອງທິດພຸ້ນແຫຼະ ເຮືອນຫຼັງນັ້ນຍັງບໍ່ແລ້ວ ເພິ່ນວ່າ ໂອ້ ເຮັດຈັ່ງໃດລະບາດນີ້ເນາະ. ຕອນແລງກ່ອນວ່າຊິໄປຖາມ. ດຽວແລ່ນໄປຖາມເບິ່ງຊ່າງເພິ່ນເນາະ ແລ້ວກໍເອົາເບີເພິ່ນມາເດີ ໃຫ້ເພິ່ນຈົດເບີໃຫ້ ດຽວວ່າຈັນຊິລົມນຳເພິ່ນເອງດອກເນາະ ວ່າຂະໜາດແນວນັ້ນແນວນີ້ຫັ້ນນະເນາະ. ຢ່າລືມເດີ ຊ່ວງແລງໃຫ້ໄດ້ຄຳຕອບເດີນ້ອງເດີ. ໂດຍ. ດຽວຊິໃຫ້ ຖ້າເປັນໄປໄດ້ກໍຊ່ວງແລງນັດເພິ່ນມານີ້ກໍໄດ້. ໂດຍ. ມາເບິ່ງສະຖານທີ່ກໍໄດ້ ຕອນທີ່ບ່າວຈັນເຂົ້າມາແລ້ວຈັ່ງໄປແລ່ນໄປນຳເພິ່ນ. ໂດຍ. ໃຫ້ເພິ່ນແລ່ນມາເບິ່ງຫັ້ນນະ. ໂດຍ. ເນາະ ແລ້ວກໍລົມກັນເລື່ອງແບບເລື່ອງຫຍັງໃຫ້ເພິ່ນເບິ່ງເລີຍ. ໂດຍ. ເນາະ ຊ່ວງນັ້ນນີ້ເຈົ້າແລ່ນໄປບອກເພິ່ນເລີຍ ແລ້ວກໍຊ່ວງປະມານ 3 ໂມງ 4 ໂມງແລງ ດຽວຊິເຂົ້າມາໃໝ່. ໂດຍ. ເນາະ. ໂດຍ. ເອົາແບບນັ້ນແລ້ວກັນເນາະນ້ອງເນາະ. ໂດຍ. ລະຫວ່າງນີ້ກໍມີແຕ່ແປງທາງເດີເນາະ. ໂດຍ. ໂອ້ ຕົ້ນໝາກກະທັນນັ້ນພັນສອຍອອກໃຫ້ອ້າຍອີກໜ້ອຍໜຶ່ງແດ່ເດີ. ໂດຍ. ພີ່ນ້ອງເອີຍ ຂູດລົດຂ້ອຍເມື່ອກີ້ນີ້ ກີກາກກີກາກເນາະ. ແຕ່ວ່າທາງມັນ ຄຳວ່າເຮົາທ່ຽວເລື້ອຍກໍງາມຢູ່ດອກ ອັນນີ້ມັນຮົກ ເພາະວ່າເຮົາບໍ່ໄດ້ທ່ຽວເດ້ເນາະ. ນີ້ແຫຼະເພິ່ນວ່າ ພີ່ນ້ອງເອີຍເນາະ ຂອງກິນບໍ່ກິນມັນເນົ່າ ຂອງເກົ່າບໍ່ເລົ່າມັນລືມ ພີ່ນ້ອງເອີຍເນາະ. ເຮົາບໍ່ທ່ຽວ ເຮົາບໍ່ຫຍັງ ມັນກໍຮົກກະເຮືອໄປແບບຊີ້ແຫຼະນ້ອງເນາະ. ໂດຍ. ອ່ະ ດຽວເນາະ ກະນີ້ກະຄືເກົ່ານ້ອງເອີຍເນາະ ຂອບພະຄຸນ ຂອບມຸກຂອບໃຈແມ່ເພິ່ນຄືເກົ່າເນາະ ແມ່ທ່ານເກົ່າທ່ານເດີມຫັ້ນແຫຼະເນາະ. ແມ່ໃຈດີ ແມ່ໃຈບຸນເນາະ. ໂດຍ. ແລ້ວກະແມ່ສາຄອນ ພີ່ນ້ອງ ສອງທ່ານເພິ່ນຄືເກົ່າເນາະ. ເອົ້າ ຂອບມຸກຂອບໃຈເພິ່ນແດ່ເນາະ. ໂດຍ ຂອບໃຈຫຼາຍແມ່ສາຄອນ. ໂດຍ ແລ້ວກະແມ່ໃຈດີ ແລ້ວກະແມ່ໃຈດີ ຊື້ໃຫ້ຂ້ອຍເປັນເສົາມາ. ໂດຍ. ຂ້ອຍຂອບໃຈຫຼາຍໆ ຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ. ໂດຍ. ຂໍໃຫ້ມີຄວາມສຸກຕະຫຼອດໄປ. ໂດຍ. ສາທຸ. ເນາະ ຄືກັນພີ່ນ້ອງເອີຍ ເຈົ້າກະຄືອ້າຍເວົ້າຫັ້ນແຫຼະເນາະ ອ້າຍຢ້ຳຕະຫຼອດພີ່ນ້ອງເອີຍ ຄືຢາກໃຫ້ເຈົ້າເນາະ ຮັກຄອບຄົວ ເບິ່ງແຍງລູກເຕົ້າເນາະ ແລ້ວກະບໍ່ເຮັດສິ່ງທີ່ມັນບໍ່ດີເນາະ. ໂດຍ. ເພາະເຮົາ ເຮັດບໍ່ດີແລ້ວ ມັນກໍອາດຈະເຮັດໃຫ້ຄອບຄົວເຮົາແຕກກັນໄດ້ເນາະ. ໂດຍ ຈື່ໄວ້ເດີນ້ອງເດີ. ໂດຍ ເອົາ ໂອເຄ ສຳລັບມື້ນີ້ທາງອ້າຍໄປກ່ອນຊະເນາະ. ໂດຍ ດຽວຊິເຂົ້າມາຫາເຈົ້າໃໝ່ອີກເນາະ ຊ່ວງແລງ. ສະບາຍດີ. ພີ່ນ້ອງເອີຍ ກິນເຂົ້າແລ້ວບໍ່ມື້ນີ້? ຍັງ ຍັງຢູ່. ໂດຍ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຊື້ແນວກິນມາໃຫ້ຊ້ຳ ໄລ່ເສົາແລ້ວກໍບິ້ງມາເລີຍວ່າຈັ່ງກໍໄດ້ເນາະ. ຊ່ວງຄ່ຳຊິເຂົ້າມາຫາໃໝ່ອີກເດີ. ໂດຍ ໂອເຄ ໄປເນາະ ທາງ ພີ່ນ້ອງ ນີ້ເນາະ ຜົມເພິ່ນກໍຍັງຢາກຍາວຢູ່ພີ່ນ້ອງເນາະ. ອາຈານຕັດຜົມພໍໄດ້ຢູ່ ດຽວເວລາວ່າງໆ ດຽວຊິຕັດຜົມໃຫ້ເພິ່ນອີກເນາະ. ດຽວມື້ໜ້າມື້ໃນກ່ອນພີ່ນ້ອງເອີຍເນາະ. ອ່ະເນາະ ໂອເຄເນາະ ຄລິບນີ້ກໍມາມອບຕີນເສົາເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ກໍຄືເວົ້າແຫຼະເນາະ ຕັ້ງເສົາເຮັດເຮືອນນີ້ອາດຈະເຮັດແບບນີ້ພີ່ນ້ອງເອີຍ ທາງບ່າວຈັນເນາະ ເຮັດຍາວຕາມລວງຫັ້ນ ແລ້ວກະຈົ່ງເປັນທາງທ່ຽວເກົ່າ ຄືແມ່ເພິ່ນເວົ້າຫັ້ນແຫຼະເນາະ. ບໍ່ຢາກໃຫ້ຕັນທາງເກົ່າ ຕັນແລ້ວມັນຈະມີສິ່ງບໍ່ດີກັບຄອບຄົວວ່າຊັ້ນພີ່ນ້ອງເອີຍ. ອ່ະ ກະດຽວຈັ່ງເບິ່ງແບບກັນໃໝ່ເນາະ. ນີ້ກະໄດ້ແລ້ວພີ່ນ້ອງເອີຍ. ໂທ້ ລົດກໍມາຮອດເດີພີ່ນ້ອງເອີຍເນາະ ຮອດເຮືອນຈຶກເລີຍເນາະ. ແຕ່ວ່າທາງຍັງຢາກຂຸກຂັກແດ່ໜ້ອຍໜຶ່ງເນາະ ເພາະວ່າມັນຄົນບໍ່ໄດ້ທ່ຽວເດ້ນະ. ອ່ະ ຈັ່ງໃດກະຂອບພະຄຸນທາງແມ່ເນາະ ແມ່ເພິ່ນບໍ່ປະສົງອອກນາມເນາະ. ກະເບິ່ງຊົມກັນໃນແຕ່ລຸ້ນຊ່າງບາດນີ້ພີ່ນ້ອງເອີຍເນາະ ລຸ້ນຊ່າງ ແລ້ວກະອຸປະກອນຕ່າງໆເນາະ. ຖ້າຊິໄດ້ງ່າຍໄດ້ດາຍສ່ຳໃດ ກະຂຶ້ນຢູ່ກັບພໍ່ແມ່ໃຈດີເດີພີ່ນ້ອງເອີຍເນາະ. ທາງບ່າວຈັນເປັນສະພານບຸນໃຫ້ ກະສຸດແສນດີໃຈເນາະ ທີ່ວ່າເຮັດໃຫ້ຄອບຄົວໜຶ່ງຢູ່ດີມີສຸກຂຶ້ນເນາະ. ອ່ະ ກະຂອບພະຄຸນຫຼາຍໆ. ຄລິບນີ້ຂໍລາກ່ອນພີ່ນ້ອງ. ສະບາຍດີເດີ.